ນີ້ເງິນ 2,000 ບາດທຸກຄົນ. ຕຸກຕາບໍ່ຮູ້ວ່າເຮົາຊິແລກມາໄດ້ເທົ່າໃດ ດຽວເຮົາໄປແລກຢູ່ຮ້ານຄ້າກັນເນາະທຸກຄົນ ວ່າເຮົາຊິໄດ້ຢູ່ເລດເທົ່າໃດ ວ່າ 1,000 ບາດເຮົາຊິໄດ້ຢູ່ຈັກກີບເນາະ. ອັນນີ້ມີ 2,000 ບາດ ອັນນີ້ແບັງ 500 ສອງໃບ ອັນນີ້ແບັງ 1,000 ໜຶ່ງໃບ. ໄປທຸກຄົນ ດຽວເຮົາໄປແລກນຳກັນເລີຍວ່າຊິໄດ້ຢູ່ເທົ່າໃດ. ແລ້ວທັງໝົດເຮົາໄດ້ຢູ່ 2,000 ໄດ້ 1,320,000 ກີບເນາະ. ເລດພັນໜຶ່ງ 660. ແມ່ນ ທຸກຄົນເຫັນບໍ່ວ່າແຄ່ເງິນ 2,000 ບາດແລກໄດ້ຕັ້ງວ່າເປັນລ້ານ. ທຸກຄົນມາລາວ ທຸກຄົນຕ້ອງໄດ້ຈັບເງິນລ້ານ. ແມ່ນ ຄົນຢູ່ລາວຫາເງິນລ້ານງ່າຍ. ແມ່ນ ເງິນລາວຫາເງິນລ້ານງ່າຍ. ໂອ້ຍ ລູກຈະຕາຍ. ຖ່າຍຈັ່ງໃດກໍໄດ້ໃຫ້ງາມ. ຖ່າຍແລ້ວບໍ່? ຖ່າຍເຖິງບໍ່ໄດ້ງາມ. ເອີ ງາມ ມາ ຖ່າຍແລ້ວບໍ່? ມາ. ສະບາຍດີທຸກຄົນ ສະບາຍດີທັງຊ່ອງເອື້ອຍມີນາ ແລ້ວກໍຊ່ອງນ້ອງຕຸກຕາເນາະ. ມື້ນີ້ມີເງິນຢູ່ 2,000 ບາດທຸກຄົນ. ດຽວເຮົາຊິໄປແລກເປັນເງິນກີບ ແລ້ວເຮົາຊິໄປຊື້ ອັນນີ້ຊິໄປຊື້ຂອງໄວ້ໃນຕູ້ເຢັນແດ່ ແລ້ວກໍຊິໄປຊື້ກຸ້ງເນາະ ແລ້ວກໍໄປຊື້ຂອງເຮັດໝູກະທະມາກິນກັນຢູ່ເຮືອນ. ທີແລກວ່າຊິໄປກິນຢູ່ຮ້ານ ແຕ່ວ່າມັນບໍ່ຄຸ້ມເນາະ. ແມ່ນ. ກິນຢູ່ເຮືອນຄຸ້ມກວ່າທຸກຄົນເນາະ. ແລ້ວກໍອັນນີ້ເປັນເງິນທີ່ນ້ອງຕຸກຕາໄລຟ໌ສົດໃນຊ່ອງທາງຕິກຕັອກ ແລ້ວກໍຊ່ອງທາງຢູທູບ. ອັນນີ້ເປັນເງິນທີ່ໄດ້ມາຈາກການໄລຟ໌ສົດຈາກອ້າຍໆທຸກຄົນສົ່ງມາໃຫ້ເດີ. ນ້ອງຕຸກຕາກໍຊິເອົາໄປລ້ຽງໝູກະທະອີ່ພໍ່ອີ່ແມ່ ແລ້ວກໍຊື້ຂອງກິນໃສ່ໃນຕູ້ເຢັນພ້ອມ. ອັນນີ້ເງິນ 2,000 ບາດທຸກຄົນ. ນ້ອງຕຸກຕາບໍ່ຮູ້ວ່າເຮົາຊິແລກມາໄດ້ເທົ່າໃດ ດຽວເຮົາໄປແລກຢູ່ຮ້ານຄ້າກັນເນາະທຸກຄົນ ວ່າເຮົາຊິໄດ້ຢູ່ເລດເທົ່າໃດ ວ່າ 1,000 ບາດເຮົາຊິໄດ້ຢູ່ຈັກກີບເນາະ. ອັນນີ້ມີ 2,000 ບາດ ອັນນີ້ແບັງ 500 ສອງໃບ ອັນນີ້ແບັງ 1,000 ໜຶ່ງໃບ. ໄປທຸກຄົນ ດຽວເຮົາໄປແລກນຳກັນເລີຍວ່າຊິໄດ້ຢູ່ເທົ່າໃດ ແລ້ວກໍເຮົາຊິໄປຊື້ຂອງກິນນຳ. ຂອບໃຈອ້າຍໆ FC ທຸກຄົນຫຼາຍໆເດີເນາະ ທີ່ຄອຍສະໜັບສະໜູນສົ່ງຂອງຂວັນໜ້າຮັກໆໃຫ້ ແລ້ວກໍໄດ້ແລກມາເປັນເງິນ ແລ້ວກໍໄດ້ລ້ຽງຄອບຄົວແບບນີ້ເດີ. ໄປ ດຽວເຮົາໄປຕະຫຼາດນຳກັນເລີຍ. ນີ້ທຸກຄົນ ຕອນນີ້ເຮົາແລກເງິນມາໄດ້ແລ້ວເນາະ. ທັງໝົດເຮົາໄດ້ຢູ່ 2,000 ໄດ້ 1,320,000 ກີບເນາະ. ເລດພັນໜຶ່ງ 660. ແມ່ນ ທຸກຄົນເຫັນບໍ່ວ່າແຄ່ເງິນ 2,000 ບາດແລກໄດ້ຕັ້ງວ່າເປັນລ້ານ. ທຸກຄົນມາລາວ ທຸກຄົນຕ້ອງໄດ້ຈັບເງິນລ້ານ. ແມ່ນ ຄົນຢູ່ລາວຫາເງິນລ້ານງ່າຍ. ແມ່ນ ເງິນລາວຫາເງິນລ້ານງ່າຍ. ໂອ້ຍ ແລ້ວເຂົາເຈົ້າຕຳກັນ. ເອົ້າ ໂອ້ຍ ແລ້ວເຂົາເຈົ້າຕຳກັນ. ເຂົາຕຳກັນ. ເຫັນບໍ່ ຂ້າງຫຼັງນະ ຕຳກັນເມື່ອກີ້ນີ້ຫວາ. ໂອ້ຍ ເຂົາເຈົ້າຕຳກັນ. ນັ້ນແຫຼະທຸກຄົນ ນີ້ ດຽວເຮົາຊິໄປຊື້ກ່ອນເນາະ ດຽວເຮົາຊິໄປຫາຊື້. ດຽວຕອນນີ້ໄປສະຫົວກ່ອນ ແລ້ວຈັ່ງຊິໄປຊື້. ໄປ let's go ມາຮອດຕະຫຼາດແລ້ວເດີ. ກິນກໍໜ້າຈະຮອດດົນແລ້ວ. ກະແຈອອກແລ້ວຫວາ? ກະແຈເອົາມາແລ້ວ. ວ່າເປັນງົມສະຜົມ. ພາກັນໄປສະຜົມມາແລ້ວ. ມີຢູ່ບໍ່ຕະກຸງ? ນັ້ນແຫຼະ. ຕາຍແລ້ວ ຄັນບໍ່ມີຕະກຸງ. ແມ່ບອກຊື້ໝາກເຜືອກແດ່ວ່າຊັ້ນ. ແມ່ບອກຊື້ໝາກເຜືອກແດ່. ຊື້ປາໝຶກແດ່ເດີ. ເອົາຜັກບົ້ງນີ້ບໍ່ໄປໃສ່? ເອີ ຜັກບົ້ງນີ້ຕາແຊບເນາະ. ຕາແຊບກັບຜັກບົ້ງອັນນັ້ນອີກ. ນີ້ ນີ້ ເອົາເລືອກກຸ້ງໄປ. ເອົາຈັກ 2 ໂລເດີ. ໂລເທົ່າໃດເກາະ? ດຽວຫ້າງກ່ອນ. ຕົວນີ້ໄດ້ ໜ້າຈະຖືກກວ່າຕົວນີ້. ເອົາຕົວນ້ອຍນີ້ເອົາ. ເລືອກຕົວດີໆ. ກຸ້ງໂລເທົ່າໃດ? ສ່ຳກັນເລີຍຫວາ? ສ່ຳກັນໝົດເລີຍ. ເອົາຕົວນີ້ເອົາ ຕົວນີ້ເອົາ ມັນບໍ່ຕ່າງກັນເລີຍ. ເອົາ 2 ໂລ. ປາໝຶກອັນນີ້ເດ ໂລເທົ່າໃດ? ປາໝຶກເອົາໂຕຕິດຢູ່ນີ້ນະ ໂຕທີ່ມີໄກ່ ຕີນໄກ່ຢູ່ນີ້. ຂ້າງໃນບໍ່ມີຫວາ? ເອົາ ຄືລູກແມ່ ເອົາ 2 ໂລ. ອັນນີ້ຫວາ? ໂດຍ. 130,000. 130,000. ແລ້ວໝຶກຕົວນັ້ນເດ? ໝຶກກໍ 70. ອໍ ຕົວນັ້ນໝຶກ ນີ້ ຕົວນີ້ເດ້. ຕົວໃດເບິ່ງແດ່? ອໍ ມີ ກໍມາຮອດນີ້ແຫຼະ. ປູມ້າໂລເທົ່າໃດ? 115,000. ອັນນີ້ເນື້ອເປັນ ອັນນີ້ໂລເທົ່າໃດອັນນີ້? 165,000. 165,000 ບໍ່? ຄັນເຮົາໄປຈຸ້ມເອົາໝຶກຫຍັງວະ? ສົ້ມໝູຫວາ? ແມ່ນ. 30 ເວີຍ ພໍສອງມັນໝົດຕຸນ. ແຊບເນາະແມ່ເນາະ. ເອົາປາຫັ້ນແດ່ ເອົາປູແດ່ ກັບປາໝຶກສັບກັນໃສ່ກັນນີ້ ແ ຕ່ວ່າເລືອກກຸ້ງໃຫ້ຈັກ 2 ໂລ. ປົນກັນບໍ່ ຄືວ່າເອົາຕົວນີ້ໝົດເລີຍ? ຕົວນີ້ເບິ່ງຄືຊິບໍ່ໄດ້ກິນແລ້ວນະ ມັນນ້ອຍ. ບໍ່ ຕົວກຸ້ງໂລເທົ່າໃດ? ບໍ່ເປັນຫຍັງ ເຮົາເອົາຢ່າງອື່ນປົນ ເອົາຕົວປູປົນ. ໂລເທົ່າໃດນີ້? ອັນນີ້ ຕົວນີ້ 180,000. ຮະ? 180,000 ຕົວນີ້ 200,000. ຕົວນີ້ 180,000. ຕະປູເດ້? ແລ້ວຕະປູ 120,000. 120,000 ໂລໜຶ່ງ 120,000 ບໍ່? ຕ່າງຫາກເອົາມາ. ກໍຫາກເອົາມາ. ແມ່ນໆ ເພິ່ນຫາກເອົາມາ. ກຳລັງສຸກ. ອຸ້ຍ ຊື້ໄປກ່ອນເນາະ. ເອົາຫຍັງ? ໂຕມັກກິນບໍ່ຕຳນະ ຕຳສົດເລີຍນະ ມັກບໍ່? ເອີ ເລືອກເອົາໄວ້ຕຳແດ່ ເອົາແບ່ງໄວ້ຕຳແດ່. ເປັນຊື້ອັນໂຊດາໄປ ເອົາໄວ້ໄປແຊ່. ເອີ ກະແບ່ງຕຳແດ່ ກຸ້ງ. ໂອ້ ລາຍ 2 ໂລຫຼາຍເດ້ ຢ່າໄປຫຼາຍ. ປາໝຶກແຫ້ງໂລເທົ່າໃດ? ຂາຍແນວໃດປາໝຶກແຫ້ງຖົງນີ້? ໂລໜຶ່ງອັນນະ 500,000. ໂອ້ ໂລໜຶ່ງ 500,000 ພຸ້ນນະ. ເອີ ມັນເປັນປາໝຶກແຫ້ງແດ່ເດ. ເກືອບ 1000 ບາດ. ແມ່ນ ໂລເກືອບ 1000 ພຸ້ນນະ. ຢູ່ໄທກະໂລ ມັນມີໂຕສ່ຳນີ້ໂຕໂລ 600. ຫຼາຍລຸ້ນເນາະ. ຖ້າໂຕສ່ຳນີ້ 600. ລຸ້ນລະ 700-800 ລຸ້ນລະ 1000. ແມ່ນ ໆ ເພາະມັນຕາກແຫ້ງກໍເລີຍແພງ. ອ່າຮະ. ຖ້າມາມື້ວານເຮົາບໍ່ໄດ້ກິນ. ແມ່ນບໍ່? ວ່າຫາກະມາ ຫາກະມາມື້ນີ້ຫວາ ອາຫານທະເລ. ອໍ ເຮົາເປັນລູກຄ້າຄົນແລກ. ລູກຄ້າຄົນແລກຫວາ? ຄວາມຈິງກໍຢາກໃຫ້ມັນຊາຢູ່ ມັນເຢັນ ແພງ ມັນຈະແພງ. ເລືອກໂຕເອົາອັນດີໆ ເອົາໃຫຍ່. ມີແຕ່ປູ ໂລລະເທົ່າໃດເກາະ? ເອົາປູ. 190,000. ບໍ່ແມ່ນ 120,000. ເອົາປູນີ້ຈັກເຄິ່ງໂລ. ໂລໜຶ່ງຊິໄດ້ຈັກໂຕວະ? ພໍ ມັນບໍ່ໄດ້ໜັກນີ້ເດ້ ກໍໄດ້ສີ່ຫ້າໂຕນີ້ບໍ? ເຄິ່ງໂລ. ພໍໃຫ້ເດັກນ້ອຍກິນ. ນີ້ໆ ໂຕນີ້ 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 ເຫັນບໍ່ ໂຕນີ້? ນີ້ຫວາ? Yes ມັນກໍບໍ່ຮູ້ເບິ່ງດອກ ເຫັນມັນໂຕ ເອົາໂຕງາມ ເລືອກກຸ້ງບໍ່ເປັນຄືກັນ. ຕະຫຼາດ ຄົນຖ່າຍຮ້ອນ. ນ້ຳໄດ້ຫຼາຍຂີດ ເຈາະນ້ຳນີ້. ຮອດ 2 ໂລບໍ່ຫັ້ນ? ໄປສັ່ງເບິ່ງດູ. ນີ້ບໍ່ຮອດຊ້ຳ. ເທົ່າໃດ? ຫ້າກະໂລ 3 ໂລ 2 ຂີດ. ເອົາສ່ຳນີ້ກ່ອນກໍໄດ້. ເອົາໝຶກ ເອົາກຸ້ງ ເອົາໝຶກ ເອົາ ໂອເຄ. ອ່ະ ເອົາຫັ້ນກ່ອນ ມາຕັກອັນນີ້ ເອົາຖົງຢາງມາຕັກ ເອົາປູ. ເຮົາບໍ່ມັກອັນຫວານແບບຈືດໆ. ເອີ ໃສ່ຖົງຫັ້ນໄດ້ຢູ່. ແອ້ວ ເອີ ລືມເບິ່ງ ເຈົ້າເອົາມາຜິດຝັ່ງ. ເອີ ຝັ່ງນີ້ໄດ້ຢູ່. ເອີ ເອົາອັນນີ້. ໜຶ່ງ ສອງ ເອົາມາໄດ້ເຄິ່ງໂລ ໃສ່ຈັກໂຕ ເອົາໄປຊັ່ງເບິ່ງ. 6 ຂີດ. ເອີ ເອົາຕົວນີ້ແຫຼະ. ນັ່ງລົງ ພໍລະ. ແລ້ວກໍເອົາປາໝຶກ. ປາໝຶກຕົວນີ້ຫວາ? ປາໝຶກຕົວໃດ? ເອົາປາໝຶກຕົວໃດ? ປາໝຶກກອບຕົວຫັ້ນນະ. ປາໝຶກກອບເອົາໄວ້ຕຳ ເອົາໄວ້ຕຳ ຫຼືວ່າເຮັດຫຍັງກິນໄດ້? ຕົ້ມເຂົ້າປຽກກໍໄດ້ເນາະ. ຊື້ເຂົ້າປຽກໄວ້ພ້ອມເນາະ. ເອົາຕົວນັ້ນຫວາ? ເອົາປາໝຶກກອບໂລ 70. ຕົວນີ້ບໍ່? ຕົວນີ້ພໍກິນ. ຕົວນີ້ພໍກິນເຫາະ? ເອີ ຕົວນີ້ກໍໄດ້. ເຂົ້າປາກວ່າ. ເອົາໂລໜຶ່ງຫວາ? ໂດຍ ລອງໄປຊັ່ງເບິ່ງໄດ້ເທົ່າໃດ. 8 ຂີດ. ເອີ ຕົວນັ້ນແຫຼະ. ໂອເຄ ອ່ະ ຊັ່ງອັນນີ້. ໂລເທົ່າໃດ? ໂລກັບ 3 ຂີດ. ໂອເຄ ຕົວນີ້ ອັນນີ້ 6 ຂີດ. ອ່າຮະ ຄິດເລີຍ. ອັນນີ້ຄັນເອົາເງິນບາດມາຊື້ຮັບຢູ່ບໍ່? ເງິນບາດ. ເງິນບາດ. ບໍ່ໄດ້ເອົາ. ບໍ່ໄດ້ເອົາແມ່ນບໍ່? ໂອເຄ ໂອເຄ. ຖາມຊື່ໆ ເດີ ຮະ? ຖາມຊື່ໆ ເດີ ຄົນຊິແລກມາແລ້ວ. ເອີ ຖາມຊື່ໆ ເພື່ອແບບເທື່ອໜ້າມາແບບເຮົາຕ້ອງໄດ້ແລກເຜື່ອໄວ້. ຊື້ຜັກບຸ້ງຫັ້ນເນາະ. ບຸ້ງກະອັນ ເຫັດ ຊຸບມະມ່ວງ. ສ່ວນກຸ້ງ ກຸ້ງຫັ້ນແບບເອົາໄວ້ຕຳ ກັບເອົາໄວ້ຕົ້ມໃສ່ເຂົ້າປຽກ ກັບປາໝຶກ ແບບແບ່ງໄວ້ຕົ້ມ ເພື່ອຕົ້ມໃສ່ເຂົ້າປຽກນຳ ແບ່ງເຮັດຈຸ່ມ ແລ້ວກໍແບ່ງຕົ້ມເຂົ້າປຽກ. ໝາກອຶໃຫຍ່ໆ ເນາະ. ໝາກອຶນີ້ແພງບໍ່? ໂລເທົ່າໃດ? ມັນໂລ 20 ປາຍ. ຫວາ? ແພງເນາະ. ຢູ່ໄທກໍແພງ. ມີຊ່ວງໜຶ່ງມັນໂລໜຶ່ງ 12 ພັນ. ຫວາ? ເທົ່າໃດເກາະ? 400,000 ກັບ 10 ພັນ. 400,000 ກັບ 10 ພັນ. ໂອເຄ. ເງິນກີບ. ເຫັດເຂັມເອົາຫໍ່ 8,000 ສອງຫໍ່ 15. ໃສ່ ຢູ່ຮ້ານນີ້ກໍມີເຂົ້າປຽກຕົວະ. ນີ້ເຂົ້າປຽກມາໃໝ່ໆ ສົດໆ ຍັງບໍ່ໄດ້ແກະອອກຈາກເຕົາ. ເອົານີ້ເລີຍຫວາ? ຮະ? ຊື້ນີ້ເລີຍກໍແລ້ວບໍ່? ເອົາອັນນີ້ແລ້ວຈະໄລ່ໃຫ້ມັນກັນ. ເອີ ອ່ະ ແລະນີ້ຄືສິ່ງທີ່ເຮົາຊື້ມາຈາກຕະຫຼາດນະຄະ. ຊື້ເຄື່ອງແບບບໍ່ເບິ່ງລົດເລີຍທຸກຄົນເລີຍ. ຊື້ເຄື່ອງຊະດີ. ແລ້ວເຄື່ອງແຕ່ລະຢ່າງໜັກໆ ໄດ້ລະພຸ້ນ. ເອົາຄູກ້າມາຮັບ. ດີໃຈນີ້ໄດ້ຊື້ອັນກຸ້ງມາ ຊື້ອັນປູໃຫ້ພ້ອມ ແຕ່ວ່າຊື້ຫຼາຍກໍບໍ່ໄດ້. ແພງ. ແພງ ແຕ່ວ່າເນັ້ນຊື້ກຸ້ງ. ກຸ້ງເຫ່ຍບໍ່? ໄດ້ຫຼາຍ. ໂອ້ຍ ຄູກ້າບໍ່ມີຫຍັງກິນລູກ. ຕອນຮັບວ່າມີຫຍັງກິນແດ່ນໍວະ. ໝົດບໍ່? ໝົດພຸ້ນນະ. ປານວ່າເອົາລົດໃຫຍ່ໄປຊື້ເຄື່ອງ. ຊື້ມາຫຼາຍ. ໂອ້ ໃສ່ຕູ້ເຢັນໄວ້. ແທ້ຈິງອັນນີ້ໂລໜຶ່ງກໍໂອເຄແລ້ວນະ ເນາະ 2 ໂລ ໜຶ່ງໝົດ ໜຶ່ງໝົດປະດຽວໄດ້ຢູ່. ປ້າ ທຸກຄົນເບິ່ງ. ໂອ້ ເພງເປັນຕາເຕັ້ນແທ້. ຕຶງ ຕຶງ ດູພຸ້ນນະ. ໄດ້ຍິນດີໆ. ພໍໄຫຼໄດ້ຮ້ອງຫັ້ນນະ. ພໍກຸກກິກໄດ້ຫັ້ນນະທຸກຄົນ. ພໍບໍ່ໄຫຼໄດ້ຫັ້ນນະ. ອັນນີ້ແບ່ງກັນເລີຍວ່າ ອັນເຄື່ອງຕົວໃດທີ່ເຮົາຊິ ນີ້ ອັນນີ້ຄືເຮົາຊິເຮັດອັນນັ້ນ. ເອົາມາ. ໂອ້ ອັນນີ້ມີອັນນັ້ນ. ເຮົາຕ້ອງແບ່ງອອກ ເພາະວ່າ ອັນນີ້ໄປອຸດໜູນນຳເຈົ້າໄອ້ອູ້ມາ. ໂອ້ຍ ອັນນີ້ ແມ່ເຮົາຊື້ເຄື່ອງມາ ຫຼາຍ ລ້ານໜຶ່ງ. ບໍ່ ເຮົາຕັ້ງຊື້ມາ ໝົດເກືອບ 2,000 ບາດທຸກຄົນ ໄປເຂົ້າຕະຫຼາດນີ້. ຊື້ໃສ່ເປັນມາໄວ້ເດ້. ນີ້ ອັນນີ້ ອັນນີ້ໃສ່ອັນເຮົາແຍກອອກ ຕົວນີ້ ຕົວນີ້ເຮັດອັນນັ້ນ ເຂົ້າປຽກ ຊື້ປາດຸກ ຊື້ ອັນນີ້ເຮັດ ເຮັດໃຈກຸ້ງ. ອັນນີ້ເຂົ້າປຽກ ອັນນີ້ເຂົ້າປຽກ ເອົາມະນາວອອກ. ແມ່ ມີປູນຳ. ອູ້ ຄັກແທ້. ມັນບໍ່ມີ ບໍ່ ຊື້ມັນ ແມ່ຫັ້ນ ມັນຕ້ອງຊື້ມາໜຶ່ງໃຫ້ກິນໜຶ່ງ. ມາຂະໜາດບໍ່ມີ ເຈົ້າກິນກໍໄດ້ ແຕ່ວ່າມື້ນີ້ກິນອັນນີ້ກ່ອນ ມື້ອື່ນຈັ່ງກິນ. ອັນນີ້ເຄື່ອງອັນນັ້ນ ອັນນີ້ເຄື່ອງເຮົາຊິເຮັດອັນນັ້ນ. ເອົາຊີ້ນໝູອອກ ຊີ້ນໝູອອກ ຊີ້ນໝູບໍ່ກ່ຽວ. ມີສາມຊັ້ນແລ້ວກໍກິນ. ນີ້ຊື້ມາແລ້ວ ຢູ່ສາ ອັນນີ້ ອັນນີ້ຊີ້ນໝູໄດ້ກິນ. ນີ້ຊື້ຕະຫຼາດ. ງາມບໍ່ ຊີ້ນງາມ. ເຮັດສົມເນາະ. ກິນເຂົ້າກໍໄດ້ຈັກຄຳ. ແມ່ຊື້ນີ້ມາຈະກິນເຂົ້າ ປາດຸກ. ເສື້ອສອງຕົວ ອັນນີ້ເສື້ອລາຄາ ອັນນີ້ເຄື່ອງອັນນີ້ ເຄື່ອງນີ້ເຮົາເອົາໄວ້ ເອົາອັນນີ້ອອກມາມັດໜຶ່ງ ໃສ່ອັນຊີ້ນດາດ. ອັນນີ້ ອັນນີ້ເອົາໄວ້ ອັນນີ້ໃສ່ໄປຕຳ. ອັນນີ້ກໍເອົາໄວ້ ອັນນີ້ກໍເອົາໄວ້. ໂອ້ ຊື້ມາຫຼາຍ ດີໃຈເດ້ ປູອີກ ປູໂລ 120,000 ອັນນີ້ຊື້ເຄິ່ງໂລ. ອັນນີ້ໃສ່ເຂົ້າປຽກເນາະ. ໂອ້ຍ ເຫັນອີກ ອຸດສ່າລັກຟ້ອນບັດນີ້. ອັນນີ້ພວກນີ້ເອົາໄວ້ໝົດເລີຍ. ອັນນີ້ ນີ້ເຮົາເຮັດອັນນັ້ນນະ. ເປັນຜັກບົ້ງ ເຮົາວ່າອີ່ແມ່ເອົາໄວ້ຜັດ ແຕ່ມັນເປັນຜັກບົ້ງ ຜັກບົ້ງອັນນີ້ນະ. ເຫັນອີ່ແມ່ມັກກໍເລີຍ ເອົາຕົວນີ້ ຄືວ່າ ເອົາຕົວນີ້ ຄືວ່າເປັນອັນນັ້ນ ອັນນີ້ໄວ້ຜັດເນາະ. ອັນນີ້ເປັນດຳໆນະ ນາງເອະໄລ່. ອັນນີ້ເອົາໄປລ້າງກັບອັນ ໂອ້ຍ ຫຼາຍໂພດ ອັນນີ້ນະ ເອົາມັດດຽວ. ໃສ່ມັດດຽວກໍ ໃສ່ມັດໜຶ່ງກັບອັນນີ້ນີ້. ໂອເຄ ໂອເຄ. ແລ້ວກໍເຫັດ. ເຂົາເຈົ້າວ່າເວລາໃສ່ອະ ໃຫ້ເອົາຫົວມັນລົງ. ໂອ້ ຮ້ອງເພງຫຼົບລິຂະສິດຂະໜາດເນາະ. ບໍ່ຕ້ອງຢ້ານ ເຮົາຕ້ອງຫຼົບລິຂະສິດ. ເຮົາກົດຊິວມາ ເຮົາຄັນນະ ເຮົາຄັນຂ້ຽວ ເຮົາກົດມັນ. ກົດອອກກໍດີ ແຕ່ວ່າກົດຕອນໜ້າສະອາດໆ. ກົດແລ້ວມື້ແລງຈັ່ງມາກໜ້າ ຂ້າເຊື້ອຊິວ ກັບກົດຕອນຄ່ຳ. ແມ່ນ ຕ້ອງກົດຕອນມັນສະອາດ ແຕ່ມັນຄາໃຈນະ ເວລາຍາມຕ້ອງກາແຟ. ຄົນເບິ່ງຕອງ ປະມານຕົ້ນໜຶ່ງເລີຍຕອງນີ້ນະ ໝົດຫົວໜຶ່ງ. ນ້ອຍ 30 ພັນນີ້ນະ. ບໍ່ໄດ້ເຮັດເນາະ. ເຂົາເສຍແລ້ວບໍ່ຈັກ? ຍັງ. ແມ່ນ ຄືໄດ້ນ້ອຍແທ້. ແອ່ງ ອັນນີ້ນະທຸກຄົນ ອັນເງິນທີ່ໄດ້ມານີ້ຄືເງິນທີ່ແບບວ່າໄດ້ຈາກການໄລຟ໌ສົດອັນນີ້ນະທຸກຄົນ ແລ້ວກະເອົາມາຊື້. ໂອ້ ປູນີ້ມາແລ້ວລືມຊື້ນະແທ້. ໂຊດາ ໂຊດາ. ດຽວເຮົາເວົ້າ ແລ້ວກໍແຫຼະ ຂະໜາດອັນນີ້ຍັງເກືອບລືມແມ່. ຄຽວຮອດເນື້ອພີ້. ທີ່ຕອນກັບເຮົາວ່າລືມຊື້ຫຍັງວະ ລືມຊື້ໝູ. ເອົາໄປໃສ່ຕຳໜ່ອຍເດີ. ເອົາໄປໃສ່ຕຳໜ່ອຍຫວາ? ເອົາໄປໃສ່ຕຳ. ຕຳມື້ອື່ນຫວາ? ປູອັນນີ້ນະ ເອົາໄປຕຳມື້ອື່ນ ຕຳມື້ອື່ນຕອນສວຍ. ອໍ ໂອເຄ ມື້ອື່ນແລ້ວວຽກຢູ່ນາ ຈັ່ງອອກມາກິນເຂົ້າຢູ່ເຮືອນເນາະ ແມ່ນເນາະ. ມື້ອື່ນກໍຊິກຣີດອີກ ມື້ອື່ນກໍເບິ້ນສາມ. ວັນທີອັນນັ້ນເດ້ ສົ່ງໂຕະເດ້ ວັນທີ 20 ນະ. ໄປ ໄປ ໄປອີກເດ້. ໄປຫາແມ່ສຸກ. ໂອ້ ນອນໄປ ໄປເຂົ້າອັນນັ້ນແມ່ສຸກ ໄປຫານ້ອງກວດ. ກຸ້ງນີ້ແບ່ງບໍ່? ແບ່ງເຮັດ. ອູ້ ຫຼາຍກໍໂລປາຍ. ວ່າຈະເອົາໄວ້ແຊ່ຕຳ ຈົ່ງໄວ້ຕຳເດ້ ເອົາໄວ້ຕຳຈັກເຄິ່ງໜຶ່ງເນາະ. ໂລ 2 ຂີດ ໂລ 3 ຂີດນີ້ ມັນຕູ້ຊິເອົາ 2 ໂລບໍ່ 2 ໂລບໍ່ໄດ້ ກາງທຸກຢ່າງບໍ່ໄດ້. ເພາະວ່າກໍເລີຍແບ່ງເອົາຢ່າງອື່ນແດ່. ເອົາຫຼາຍເດີນ້ອງມາ. ກັບເອົານ້ອງຕູ້ປາໝຶກເຮົາເດ້. ອ້າວ ປາໝຶກ ເອົ້າ ຢູ່ນີ້ ຄືວ່າໝາກເຂືອ ຄືວ່າຊິເອົາປາໝຶກອັນນັ້ນ ແລ້ວຍາຍອີ່ພໍ່ຊິບໍ່ກິນ ເອົາປາໝຶກອັນນີ້. ອັນນີ້ຊອຍໄວ້ແບ່ງໃສ່ຕຳມື້ອື່ນແດ່ນະ. ມ່ວນໆ ແທ້ເພງ. ດີແລ້ວ ລົບລິຂະສິດໃຫ້. ອັນນີ້ໄວ້ຕຳ ພໍບໍ່ເດັກນ້ອຍ? ບໍ່ພໍ. ຕຳມື້ອື່ນເນາະ ຕຳເທື່ອດຽວພໍ. ຕຳເທື່ອດຽວກໍພໍ ແລ້ວກໍເອົານະ. ພໍເນາະ ຕຳ. ເພາະວ່າ ຕຳຊື່ໆເດ້ ມັນມີປາໝຶກແດ່ເດ້. ມີປາໝຶກແດ່ເດ້ ແລ້ວປາໝຶກກໍແບ່ງໄວ້ຕຳແດ່. ປາໝຶກນີ້ ໂອ້ ໄດ້ຕຳຫຼາຍຢູ່ປາໝຶກນີ້. ອັນນີ້ ແບ່ງນຳ. ນີ້ ເຮົາໄດ້ຈັກໂຕ? ໄດ້ຫ້າໂຕ. ໄດ້ຫ້າໂຕ. ເຮັດໃສ່ໝໍ້ເລີຍກໍໄດ້. ບໍ່ໄດ້ເປັນ ຍາກແນ່. ໝໍ້ອັນ ຈະໄປລໍຢືມໝໍ້ເຂົາເຈົ້າເນາະ ໝໍ້ເຮົາແອ່ງໆນະ. ມີຜູ້ໃດມີໝໍ້ໃຫຍ່ຫວາ? ຖາມໝໍ້ເຂົາເຈົ້າ. ເລີຍຫຼາຍຄົນ. ບໍ່ ໝໍ້ມັນນ້ອຍ. ບໍ່ ໝໍ້ໄຟຟ້າອັນໜຶ່ງ ແລ້ວກໍໝໍ້ນີ້ອັນໜຶ່ງ ເຂົ້າໃຈບໍ່? ເພາະວ່າຫຼາຍຄົນມັນກິນບໍ່ທັນ ເດັກນ້ອຍອີກເດ້. ຢ່າງຊອງໃຫ້ຊອງໝໍ້ເລີຍ. ຈັກໂມງລະນີ້? ຍັງບໍ່ທັນໄດ້ຕັດຄລິບ. ໄປ ອັນນີ້ເລີ່ມມີກິ່ນລະ ປາໝຶກຫ່ານີ້. ຫາມັນກ່ອນນີ້ ຕັ້ງເປັນປາໝຶກອັນນີ້ນະ ຕັ້ງກິນອັນນີ້. ໄປ ເອົາຊອຍ. ໂອ້ ເຍອະໆ ໄປຖ່າຍກ່ອນທຸກຄົນ. ໂອ້ຍ ຟັງເພງຍາມແລງນຳກັນທຸກຄົນເອີຍ. ນາງຢູ່ລາວກໍມີຄົນຮ້ອງເພງໃຫ້ຟັງ. ຊິມາກຽມເຄື່ອງເຮັດອັນຈຸ່ມທຸກຄົນເນາະ. ມີຄົນມາລຳວົງໃຫ້ເບິ່ງອີກ. ເອົາຕັ້ງໄວ້ມານັ່ງ ຕັ້ງອັນນີ້ມັນສູງ ຄົນນັ່ງເກັ່ງໆຢູ່ເທິງ. ນັ່ງແລ້ວບໍ່ເຫັນ ຢຽບຕີນ ຕີນວະ. ຟັງຊິເນີ. ນີ້ທຸກຄົນ ຄົນສວຍຊອບແປກ. ເອົາລາໃຫ້ລາວເວົ້າຫຍັງ ເຂົາວ່າມັນເປັນກິ່ນ ກິນປາໝຶກອັນນະວະ. ແມ່ນ ຕັ້ງເປັນ ກິນປາໝຶກອັນນີ້ນະ. ຕັ້ງເປັນ. ໂອ້ຕາຍ ໂຣຊະ ເນີ້ຍ ສີນັງ ເອີ ຖ່າຍຄລິບຢູ່. ບໍ່ ບໍ່ເປັນຫຍັງ ເພງ ອັນນີ້ມັນເປັນເພງແບບເຂົາເຈົ້າມາລົບລິຂະສິດຢູ່ເທື່ອນະ ເພາະວ່າເນື້ອເພງແທ້ໆ ເສື້ອຍັງຕິດລິຂະສິດເພງນີ້. ມັນມີລິມິດເຂົາເຈົ້າ ແລ້ວເຂົາເຈົ້າມາຮ້ອງເອົາ ແມ່ນວ່າລິມິດບໍ່ ເອີ້ນຫຍັງວະ? ເພງລາວກໍບໍ່ເປັນຫຍັງ ເພງລາວເຂົາເຈົ້າມາຮ້ອງ ສ່ວນຫຼາຍມັນກໍຕິດນະ. ຮ້ອງຊິຮ້ອງເປັນຕາເຈັບທ້ອງເນາະ. ສົ່ງລົດຕຸກໄປແຂ່ງບໍ່? ເວົ້າບາບຫຼາຍ ໝູ່ກໍຮ້ອງເພງມ່ວນຢູ່. ຟ້າວລ້ຽວໄປຮ້ອງບາກໆພຸ້ນເນາະ. ບໍ່ໄດ້ໄປວັດນຳເຂົາເຈົ້າເລີຍມື້ນີ້ ວ່າຊິໄປລອງກິນເຂົ້າຢູ່ວັດຄັກໆ. ເຮົາກໍບໍ່ໄດ້ໄປ. ໂອ້ ຢູ່ບັກຫຍັງ ໂອ້ ດັງຂະໜາດເນາະ ໄດ້ຍິນເຮືອນເຮົາບໍ່ດີເນາະ. ດັງ ດັງອີ່ຫຼີ. ຄັນມາຕອນຄ່ຳນີ້ ເຂົ້າໄປໃນຫ້ອງລະໄຄໜຶ່ງ ຫຼັບຍາກໆເລີຍ ສະທ້ອນເຂົ້າໃນຫ້ອງ. ນີ້ແຫຼະ ຊິຕິດເລື່ອງຍ້ອນນີ້ແຫຼະຄລິບນີ້ ບໍ່ໄດ້ຕິດລິຂະສິດຍ້ອນເພງເດ້ ຕິດເລື່ອງຍ້ອນຄົນ ຕິດເລື່ອງຍ້ອນຕຸກຕາເຕັ້ນ ເຕັ້ນຫຍັງກ່ອນ ຊິຍົວກໍບໍ່ໄດ້ຍົວໄດ້ຖ່າຍຈັ່ງຊີ້. ຢູທູບວ່າແບນທຸເລດ ທຸເລດ ບໍ່ແມ່ນເຕັ້ນຍົວແບບລາມົກ ທຸເລດ ທຸເລດ ເປັນຢູທູບແບນ. ຈັງຫວະໄດ້ຢູ່ເນາະ ແຕ່ວ່າສຽງຮ້ອງບໍ່ຄ່ອຍໄດ້ ສຽງຮ້ອງ ສຽງຮ້ອງບໍ່ຜ່ານ. ນ້ອງນ້ຳອາຍອີກ ຊຸດເກົ່າຫັ້ນຫວາ. ເຮັດແຕ່ແລງພຸ້ນເນາະ ໃຫ້ໄດ້ກິນໄວ. ແມ່ນ ພັກໄປແຕ່ 2 ໂມງ ເພາະວ່າ ຫິວເຂົ້າ ອັນນີ້ກໍຫິວເຂົ້າຢູ່. ກິນແຕ່ແຊບໆ ຫຶ? ກິນແມ່ນກະດຽວແຊບໆ ອັນນັ້ນສົ້ມ ອີຫຍັງວະ? ສົ້ມຫັ້ນ ກິນແມ່ນກະດຽວແຊບ. ແຊບຢູ່ບໍ່ແມ່? ສົ້ມແຊບຢູ່ບໍ່? ແຊບ. ບໍ່ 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 ເຮົາກິນເຂົ້າລະ ແຕ່ວ່າມັນນ້ອຍຊື່ ແມ່ນປາ ເອົາມາບັກນັ້ນ. ແມ່ໜຶ້ງເຂົ້າອະ? ເຂົ້າໂຮງ. ເອີ ເອີ ໃຊ່ ໃຊ່ ແມ່ນ. ເຮົາໄດ້ກິນແບບ 6 ໂມງ ເຮົາໄດ້ກິນແລ້ວເນາະ. ຄັນນຸ່ງຊີ້ນອັນນີ້ແດ່ຄື ເມື່ອຍ. ທຸກຄົນຕ້ອງຍອມຮັບຄວາມຈິງເດີ. ໄດ້ຊື້ຜັກອັນນີ້ມາກໍເລີຍວ່າເອົາມາ. ຄລິບນີ້ໄມ່ມີສາລະເລີຍນະຄະ. ເຮົາເຮັດເຊົ້າກິນໄວໆ ຈະໄດ້ພັກຜ່ອນ ເພາະວ່າພរុ່ງນີ້ກຣີດຢາງເໝືອນເດີມ. ໂອ້ຍ ຢາກແກ້ເລີຍ ໂອ້ຍ ອຸດສ່າຕັດກ່ອນມັດຢາງ ອະໄລກັນເນາະ. ຜັກໂບະ ຊື້ຜັກບົ້ງ ຜັກຫອມ ທຸກຄົນ ແລ້ວກະຜັກກະດອກ. ຮູ້ສຶກວ່າຕຸຍໆຂຶ້ນ ຮູ້ສຶກວ່າມີໜ້າຕຸຍບໍ່? ຮູ້ສຶກວ່າເລີ່ມມີໜ້າມີແກ້ມລະ ຮູ້ສຶກເອງ. ຄັບ ຢາກມາກິນຜັກຫຼາຍໆເລີຍ. ຈາດຢູ່ນອກໃໝ່ ເດັດອອກເປັນຜັກ ລູກບອກຜັກຈາດຢູ່ໃນ ໃຫ້ມາຊູອີກ. ໂອ້ ເລີ່ມມາແລ້ວທຸກຄົນເອີຍ ຄັນບໍ່ໄດ້ລົງແປວ່າລິຂະສິດ ວ່າສຽງແຮງໆ. ຜັກໂຂມອີກ ຜັກໃຫຍ່ໂຂມອີກ ຄັນບໍ່ໝົດກໍເອົາໄປໃສ່ຕຳເນາະ ໄປໃສ່ຕຳມື້ອື່ນ ເຮັດຕຳກຸ້ງກິນແຊບ. ຕັດເຄິ່ງພໍ. ອໍ ຫຼາຍຂະໜາດ ເຫັດເຂັມອີກສອງຖົງ. ຄັກໆເລີຍຈ້າ. ໂອ້ ຜັກເບິ່ງແລ້ວເນາະ ສະໃຈ ກິນແບບສະໃຈເລີຍ ຜັກຫອມແນ່. ດຽວແມ່ຊິເອົານີ້ໄປໄວ້ຕົ້ມໃຫ້ນ້ຳຊຸບ ເອົາຫາງມັນ ຕັດແລ້ວຈັ່ງມາ. ມາ ດຽວມີນາກຽມເຄື່ອງກ່ອນທຸກຄົນເນາະ ແລ້ວກະດຽວຈັ່ງໃດກະໄປກຽມເຮັດເຈົ້າເຮັດແຈ່ວ ຊື້ແຈ່ວໄວ້ອູ້ມາ ແຕ່ວ່າຊິຊອຍອີ່ຫຍັງໃສ່ແຫຼະທຸກຄົນ ໃຫ້ມັນໄດ້ຫຼາຍ. ດຽວມີນາກຽມເຄື່ອງກ່ອນ. ກຽມເຄື່ອງແລ້ວມາແລ້ວທຸກຄົນ ຊີ້ນແຕ່ວ່າຍັງບໍ່ທັນໄດ້ເລືອກ ຍັງບໍ່ທັນໄດ້ໝັກ. ນີ້ເປັນກຸ້ງເຮົາ ໜ້າຈະເຫຼືອຢູ່ປະມານໂລໜຶ່ງ ເພາະວ່າຊື້ມາໂລໜຶ່ງກັບສອງສາມຂີດແຫຼະ. ຜັກ ນີ້ ຮອດດອກ ລູກຊີ້ນ ຜັກເຮົາຫຼາຍຂະໜາດ ຊີ້ນໝູໂລໜຶ່ງທຸກຄົນ ມີນາຊອຍໝົດເລີຍ ກັບຜັກເພິກນີ້. ດຽວຖ້າແມ່ຄູນເຮັດອັນນັ້ນຕົ້ມ ມັນຈະໄໝ້ ມີນາຊິຕົ້ມນ້ຳຊຸບ ແລ້ວກະຕົ້ມນ້ຳຊຸບແລ້ວ ແລ້ວກະຄຽມກິນເລີຍທຸກຄົນເອີຍ. ຟ້ອນ ຟ້ອນ ຄືຕຸກໃສ່ເສື້ອ ດຽວນຸ່ງຊີ້ນອັນນີ້ນະ. ນີ້ຄືຄົນສະໄໝແຕ່ກີ້ ຄືອີ່ຫຼີກໍ ຄົນສະໄໝແຕ່ກີ້ນະ ຄືຊີ້ນອັນນີ້ນະ. ຄືວ່າ ຄືຄົນສະໄໝແຕ່ກີ້ນະ. ຄືຄອມເມັນ ແຕ່ທີ່ນີ້ຄື ຍັງໄດ້ວ່າ ແຕ່ຍັງໄດ້ລະວ່າເລີຍ. ນີ້ຄືແມ່ລາຫັ້ນນະ. ໃຜ? ແມ່ລາ ແມ່ອອກແມ່ນຫັ້ນນະ. ລາວເຕັ້ນນີ້ຊະບໍ? ເອີ ລາວເຕັ້ນຈັ່ງຊີ້ເອີຍ ເຕັ້ນຈັ່ງຊີ້ເອີຍ ເຕັ້ນປັດຫີນນະ ມັກເຕັ້ນຢ່າງຊີ້ນະ ຈັ່ງຊີ້ລາວເຕັ້ນ. ເອີ ເນາະ. ເອີ ບໍ່ໄດ້ເຫັນລາວເຕັ້ນຈັກເທື່ອກໍ. ຕາຍ ບຸນບໍ່ຮອດເດ້. ຄົນສັງເກດລາວເຕັ້ນເທື່ອ. ໄອ້ຕານີ້ ເອີ ຄຳແມ່ນສອນຄື ສອນແມ່ລາເນາະ. ເອີ ເຕັ້ນຊີ້ ຕີນນີ້ປານລີ້ນມັກກັນອັນນະ ຈັ່ງຊີ້ແຫຼະ. ເອີ ທຸກຄົນວ່າບັນຍາກາດຍາມແລງເນາະ. ເພງກະແບບ ລອງບັນຍາກາດຍາມແລງກ່ອນເດີທຸກຄົນເດີ ເພາະວ່າອີກຈັກໜ້ອຍຜູ້ໃດຈັກຊິໄດ້ອັນນັ້ນນະ. ພາກແລ້ວລະຫວາ? ຍັງ. ປາດເອົາພຸ້ນເນາະ ນີ້ມັນຕົ້ນຕິບເຂົ້ານະ ເຂົາໄມ່ຄູນ. ໂອ້ ສຽງເພງແຮງມາກໆເລີຍທຸກຄົນເອີຍ ໃຫ້ເຫັນໃຈຄົນມີເມຍວ່າເດີ. ໂອ້ ເຢັນທຸກຄົນ ມີນາວ່າມື້ແລງນີ້ຝົນໜ້າຈະຕົກ ທຸກຄົນເບິ່ງທ້ອງຟ້ານີ້. ຝົນຊິຕົກອີ່ຫຼີເດ້ ເບິ່ງທ້ອງຟ້ານະ ຄຶ້ມເລີຍ. ໄດ້ກຣີດຢາງຢູ່ບໍ່ທຸກຄົນເນາະ ຄືເນາະ ຄັນວ່າບໍ່ໄດ້ກຣີດກໍຄືພາກເຂົ້າລອບເລີຍ ເພາະວ່າພວກມີນາກໍກຣີດສອງມີແລ້ວ. ໂອ້ ບັກນ້ອຍສອງຄົນນະພຸ້ນນະ. ອອກມາຢູ່ວີທ່າທຸກຄົນ ເພາະວ່ານ້ອງຕຸກຕາພັກຄລິບຢູ່. ຖ້າແມ່ຄູນເຮັດອີ່ຫຍັງ ຕົ້ມອີ່ຫຍັງແລ້ວ ແລ້ວກະມີນາກໍຊິໄປຕົ້ມນ້ຳຊຸບນຳເອື້ອຍ ແລ້ວກະປະມານ 6 ໂມງທຸກຄົນ 6 ໂມງ 6 ໂມງປາຍຫາໄດ້ກິນ. ກິນແລ້ວກະແບບພ້ອມສັກກະຊິໄດ້ເຂົ້າໄປນອນນາ ພັກຜ່ອນແຕ່ເຊົ້ານະ ຜ່ອນໄວຊີ້ນະ. ມີແຮງຂະໜາດຄົນດົມນີ້ນະ. ໄປສະຜົມກີ້ຄົນຫຼາຍ ແບບມັນຫຍຸ້ງມາຍາກຂະໜາດ ແລ້ວແບບຫາຍໃຈບໍ່ອີ່ມບໍ່ເຕັມຫັ້ນນະ ເລີຍວ່າເອົານີ້ມາດົມ 35 ພັນ ແພງຢູ່ນະ ຂອງໄທ. ຢາກກິນເຂົ້າແຮງທຸກຄົນ ມັນຫິວເຂົ້າແຮງ. ພໍດີໄປຊື້ສົ້ມກັບໄປ ປຊື້ສົ້ມ ໄປຊື້ໂຕກຸ້ງມາກິນນະ ແມ່ນາກໍເລີຍວ່າຊື້ສົ້ມມາກິນ ຫ້າຫໍ່ເນາະ 30 ພັນ ກິນໝົດໄປສອງຫໍ່ ເຫຼືອໄປສອງຫໍ່ ແບບອີ່ມຈຸກແຮງຕອນນີ້. ບໍ່ຮູ້ວ່າຊິກິນໝູກະທະໄດ້ຫຼືບໍ່ທຸກຄົນເນາະ. ກິນໝູກະທະກໍຊິກິນແຕ່ພວກປະເພດຜັກເລີຍ ເພາະວ່າແມ່ນາບໍ່ຄ່ອຍມັກກິນຊີ້ນຫັ້ນນະ ຄ່ອຍມັກຊີ້ນໝູຊີ້ນເອີຍ. ຖ້າຕົ້ນຕານມາທຸກຄົນເນາະ ຕົ້ນຕານໄປ ອອກໄປເຮັດໂຕະ ໄປເຮັດໂຕະ ໄປຍົກໜ້າໂຕະ ແລ້ວກະທາສີໄປສົ່ງເອື້ອຍຕິກເນາະ ເພາະວ່າຂອງເອື້ອຍຕິກຫັ້ນ ໜ້າໂຕະຍັງບໍ່ທັນໄດ້ຫັ້ນນະ. ກໍເລີຍວ່າຕົ້ນຕານອອກໄປຄົນດຽວ ແມ່ນາອອກໄປຕະຫຼາດກັບນ້ອງຕູ້ຫາກະມາ ເພາະວ່າມື້ນີ້ບໍ່ໄດ້ເຮັດວຽກຫຍັງຫຼາຍຫັ້ນນະ ບໍ່ໄດ້ເທ ບໍ່ໄດ້ຫຍັງຫັ້ນນະ. ແລ້ວກະອ້າຍຕ້ອມ ອ້າຍຂອງອ້າຍຕຸ້ຍເພິ່ນມາເບິ່ງລົດທຸກຄົນເນາະ ເບິ່ງລົດເບິ່ງອັນນັ້ນຫັ້ນນະ ລົດ 10 ລໍ້ຫັ້ນນະ ເພິ່ນຊິເອົາໄປຫັ້ນນະ ກໍເລີຍວ່າບໍ່ຄ່ອຍໄດ້ເຮັດວຽກຫຍັງມື້ນີ້. ແລ້ວກະໄປວັດແດ່ ເພາະວ່າອ້າຍຕຸ້ຍໄປຂາຍຂະໜົມຂາຍນ້ຳຢູ່ວັດທຸກຄົນເນາະ. ຂາຍກໍຄື ຄວາມໝາຍກໍຄືອັນທີ່ຂາຍກໍຄືເປັນແບບໄປແຈກທຸກຄົນເນາະ ໄປແຈກ ຫຼືວ່າໄປແບບສັດທາເຂົາເຈົ້າຮ່ວມກັນ ແລ້ວກໍໄປແຈກຂະໜົມແຈກນ້ຳຊີ້ນະ. ແຕ່ວ່າມື້ນີ້ແມ່ນາບໍ່ໄດ້ໄປວັດຈັກບາດເລີຍ ອຸດສ່າວ່າຊິແບບໄປກິນເຝີກິນເຂົ້າທຸກຄົນເນາະ ແຕ່ວ່າບໍ່ທັນໄດ້ໄປ ເພາະວ່າໄປຢອດຍຸກຢອດຢາເນາະ. ໂອ້ ທຸກຄົນເບິ່ງແມ່ ຈົນບໍ່ມີຄິວເລີຍ ເພາະວ່າແມ່ນາໄປກັນຄິວມາພຸ້ນນະ ບໍ່ເຫັນຄິວເລີຍ. ດຽວຖ້າແມ່ຄູນນັ້ນແລ້ວ ດຽວຊິໄປກຽມເຮັດກັນທຸກຄົນ ເພາະວ່າແລ້ວໝົດລະ ມີແຕ່ປຸງນ້ຳແຈ່ວເນາະ ປຸງນ້ຳແຈ່ວເອື້ອຍອູ້ ເອົາຊອຍໝາກພິກໝາກເຜີອີ່ຫຍັງໃສ່ ແລ້ວກະຊິໄປນັ້ນເລີຍ ແລ້ວກະກິນເນາະ ກຽມກິນຕົ້ມຊຸບ ແລ້ວກະກິນໄດ້ເລີຍ. ວ່າຊິເຮັດສອງໝໍ້ທຸກຄົນເນາະ ອັນໜຶ່ງຊິເປັນໝໍ້ໄຟຟ້າ ແລ້ວກະອີກໝໍ້ໜຶ່ງຄືຊິເປັນໝໍ້ຖ່ານ ໝໍ້ໄຟ ໝໍ້ຖ່ານໄຟປົກກະຕິແຫຼະ ແຕ່ວ່າໝໍ້ນັ້ນມັນນ້ອຍ ແມ່ນາກໍເລີຍວ່າຊິເຮັດສອງໝໍ້ເລີຍຊະ. ໄປ ດຽວແມ່ນາຊິໄປກຽມເຄື່ອງກ່ອນທຸກຄົນເອີຍ ຮູ້ສຶກຫາຍໃຈບໍ່ທັນ ເປັນຟັງເພງກໍບໍ່ຮູ້. ມາ ດຽວສຳລັບຄລິບນີ້ແມ່ນາຂໍຕົວລາໄປກ່ອນທຸກຄົນ ໃຜຢາກເບິ່ງຄລິບກິນກໍໄປເບິ່ງຢູ່ຄລິບນ້ອງຕຸກເດີ. ແມ່ນາຊິໄດ້ລາໄປກ່ອນລະ ຝາກທຸກຄົນກົດໄລ ກົດແຊ ກົດຕິດຕາມ ເພື່ອເປັນກຳລັງໃຈໃນການເຮັດຄລິບຕໍ່ໄປແດ່ເດີ. ດຽວສຳລັບຄລິບນີ້ຂໍຕົວລາໄປກ່ອນ ໄວ້ເຈີກັນຄລິບໜ້າ. ສະບາຍດີ ບາຍບາຍ.